ອົາເປື່ອຍເລືອດ ເປື່ອຍເລືອດ ເອົາໄປປະກອບຄົນຂາດເລືອດຂາດຢາງ ຄົນທີ່ປາງກິນເລືອດເດີພີ່ນ້ອງເດີ. ສັບພະຄຸນຄຸນປະໂຫຍດກໍດີຫຼາຍຢ່າງເດີ ເປື່ອຍເລືອດເດີພີ່ນ້ອງເດີ. ນີ້ເປັນເລືອດອອກມາດອກນີ້ ເປື່ອຍເລືອດ. ຄົນທີ່ຂາດເລືອດ ບຳລຸງເລືອດ ແລ້ວແມ່ນເອົາຕົວນີ້ແຫຼະໄປຕົ້ມກິນ. ສອງມາ ຄົນທີ່ເປັນກະເພາະ ກະເພາະຖ່າຍແຫຼວ ຖ່າຍຈວາກ ຫຼືວ່າຄົນຖອກທ້ອງ ຄົນບິດທ້ອງເດີພີ່ນ້ອງເດີ ທ້ອງບິດຫັ້ນນະ. ເອົາເປືອກໄປແຊ່ນ້ຳກິນນີ້ ແຊ່ນ້ຳກິນ ຫຼື ຫຍ້ຳກິນກໍໄດ້ເດີພີ່ນ້ອງເດີ. ຊິຖ່າຍຕຸດດອກ ຄົນທີ່ຖ່າຍແຫຼວ ຫຼືວ່າທ້ອງບິດ ຫຼືວ່າເປັນຖອກທ້ອງເດີພີ່ນ້ອງເດີ. ເອົາຮາກ ເອົາເປືອກເປື່ອຍເລືອດນີ້ແຫຼະເດີ ມາແຊ່ນ້ຳກິນເດີພີ່ນ້ອງເດີ. ອັນນີ້ຜູ້ຂ້າຊິເອົາໄປປະກອບຮາກຢາເປື່ອຍເລືອດ ຄົນທີ່ຂາດເລືອດ ເລືອດຈາງ ເຫຼືອງກະປູດເປະ ເອົາໄປປະກອບນຳກັນລະອັນລະແນວ ຕາກເອົາແຕ່ເປືອກນີ້ແຫຼະເດີພີ່ນ້ອງເດີ. ທີ່ຈຳນຳໄວ້ ເປື່ອຍເລືອດ ໃບປູນແຫຼະ ຕົ້ນກະບໍ່ຄືເປື່ອຍເຮົາເດີ ໃບຢາກຄືໃບໝາກສະໝໍເດີພີ່ນ້ອງເດີ ໃບເປື່ອຍເລືອດ.